ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າອາລຸນໃໝ່ປະຈຳວັນເສົາ ວັນທີ 14 ກຸມພາ 2026. ຂ່າວພາກນີ້ພົບກັບພັນງາ ສຸດທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າພັນງາ. ເຈົ້າ ມາພົບກັນໃນມື້ນີ້ ເປັນມື້ທີ່ຫຼາຍໆທ່ານນັ້ນອາດຈະກຳລັງພັກຜ່ອນຢູ່ ເຈົ້າ ເຊິ່ງເປັນມື້ວັນເສົາ ແຕ່ກໍເຊື່ອແນ່ວ່າຫຼາຍທ່ານທີ່ກຳລັງເປີດໂທລະພາບຢູ່ນີ້ກໍເຫັນການນຳສະເໜີຂ່າວຂອງພວກເຮົາ. ເຊິ່ງຂ່າວເຊົ້າໃນມື້ນີ້ກໍເຊັ່ນເຄີຍ ທ່ານຜູ້ຊົມ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີຕໍ່ທ່ານຜູ້ຊົມ ເປັນຕົ້ນກໍແມ່ນກ່ຽວກັບງານມະຫະກຳບຸນຊ້າງທີ່ແຂວງ ເຈົ້າ ໄຊຍະບູລີ. ປີນີ້ເພິ່ນກໍຈັດຂຶ້ນແບບຄຶກຄື້ນເລີຍ ແລະ ນອກຈາກນັ້ນກໍຍັງມີຂ່າວອື່ນໆ ເປັນຕົ້ນກໍແມ່ນຂ່າວກ່ຽວກັບບັນດາລາຍຊື່ຜູ້ລົງສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນມື້ນີ້ມີລາຍຊື່ຕ່າງໆມານຳສະເໜີ. ເຈົ້າ ພ້ອມດຽວກັນນັ້ນ ເຮົາກໍຍັງມີການເຄື່ອນໄຫວຂອງບັນດາຜູ້ແທນທີ່ລົງຮັບສະໝັກເລືອກຕັ້ງ ໄດ້ລົງໄປຫາສຽງຢູ່ຕາມເຂດເລືອກຕັ້ງຂອງຕົນ. ເຈົ້າ ພ້ອມກັບຂ່າວອື່ນໆ ທັງພາຍໃນ ແລະ ຕ່າງປະເທດ ໃນການນຳສະເໜີຂ່າວເຊົ້າໃນມື້ນີ້. ເລີ່ມຕົ້ນດ້ວຍຂ່າວທາງຄະນະສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ໄດ້ລົງໄປໂຄສະນາຫາສຽງຢູ່ທີ່ກອງບັນຊາການປ້ອງກັນຄວາມສະຫງົບຂອງທາງແຂວງຈຳປາສັກ. ການລົງເຄື່ອນໄຫວຂອງຜູ້ສະໝັກສະມາຊິກສະພາແຫ່ງຊາດຄະນະທີ 1 ໃນຄັ້ງນີ້ ນຳໂດຍທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ນຳເບີ 1 ພ້ອມດ້ວຍຄະນະຜູ້ສະໝັກສະມາຊິກສະພາແຫ່ງຊາດທັງເກົ້າທ່ານ, ໂດຍການໃຫ້ກຽດຕ້ອນຮັບຂອງທ່ານພັນເອກ ບຸນອຽງ ພັນວົງສາ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ, ມີຄະນະພັກ, ຄະນະບັນຊາ, ນາຍ ແລະ ພົນຕຳຫຼວດເຂົ້າຮ່ວມຕ້ອນຮັບ. ໃນພິທີ, ຜູ້ມີສິດເລືອກຕັ້ງໄດ້ຮັບຟັງການຜ່ານປະຫວັດຫຍໍ້ ແລະ ການເຄື່ອນໄຫວຂອງຜູ້ສະໝັກສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ທັງ 20 ທ່ານ, ແຕ່ເບີ 1 ຫາເບີ 20. ໂອກາດນີ້, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງ ສປປ ລາວ, ຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ເບີ 1 ໄດ້ມີຄຳເຫັນພົບປະເນື້ອໃນທີ່ສຳຄັນ. ທ່ານໄດ້ຍົກໃຫ້ເຫັນພາລະບົດບາດ, ສິດໜ້າທີ່ ແລະ ຄວາມໝາຍຄວາມສຳຄັນຂອງສະພາແຫ່ງຊາດ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ. ເປົ້າໝາຍກໍເພື່ອຜັນຂະຫຍາຍຈັດຕັ້ງປະຕິບັດລະບອບການເມືອງໃນໄລຍະໃໝ່ຂອງພັກ ໃນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນຂອງ ສປປ ລາວ, ປັບປຸງກົນໄກບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນຢ່າງແທ້ຈິງ, ເພື່ອກ້າວໄປສູ່ການປ່ຽນແປງ ແລະ ການພັດທະນາດີຂຶ້ນ, ເພື່ອສ້າງຕັ້ງລະບົບອຳນາດລັດທີ່ເຂັ້ມແຂງ ແລະ ໂປ່ງໃສ, ທີ່ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ ແລະ ທີ່ສຳຄັນ, ການລົງພົບປະປະຊາຊົນຂອງຜູ້ຮັບສະໝັກສະມາຊິກສະພາແຫ່ງຊາດຄະນະທີ 1 ໃນຄັ້ງນີ້ ກໍເພື່ອເຮັດໃຫ້ຄະນະພັກ, ອົງການປົກຄອງ ແລະ ພໍ່ແມ່ປະຊາຊົນ ຮັບຮູ້ເຂົ້າໃຈ ແລະ ກຳແໜ້ນໄດ້ຢ່າງເລິກເຊິ່ງ ແລະ ພ້ອມກັນປະຕິບັດສິດພັນທະ ແລະ ໄປໃຊ້ສິດໃນວັນເລືອກຕັ້ງວັນທີ 22 ກຸມພາ 2026 ນີ້ໃຫ້ຄົບຖ້ວນ ແລະ ຮັບປະກັນຜົນສຳເລັດໄດ້ຕາມຄາດໝາຍທີ່ກຳນົດໄວ້. ຈາກນັ້ນ, ບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດແຕ່ລະທ່ານ ກໍໄດ້ຜັດປ່ຽນກັນສະເໜີຕົວ ແລະ ແຈ້ງຈຸດປະສົງໃນການລົງເຄື່ອນໄຫວ, ພ້ອມນຳສະເໜີວິໄສທັດເພື່ອການພັດທະນາແຕ່ລະດ້ານໃຫ້ເກີດຜົນປະໂຫຍດແກ່ສັງຄົມ, ກໍຄືພໍ່ແມ່ປະຊາຊົນບັນດາເຜົ່າ, ພ້ອມທັງຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງ ຈົ່ງພ້ອມຈິດພ້ອມໃຈກັນໄປໃຊ້ສິດປະຊາທິປະໄຕຂອງຕົນ ໃນການປ່ອນບັດເລືອກຕັ້ງໃຫ້ກາຍເປັນບຸນປາງໃຫຍ່ຂອງຊາດ, ເພື່ອຄັດເລືອກເອົາຕົວແທນທີ່ມີມາດຖານ, ເງື່ອນໄຂ, ມີຄວາມຮູ້ຄວາມສາມາດ ແລະ ມີວິໄສທັດກວ້າງໄກ ເຂົ້າໄປເຮັດໜ້າທີ່ໃນສະພາແຫ່ງຊາດ. ສຳລັບວັນເລືອກຕັ້ງແມ່ນຈະໄດ້ຈັດຂຶ້ນໃນທົ່ວປະເທດໃນວັນທີ 22 ກຸມພາ 2026 ນີ້. ສະເພາະກຳລັງປ້ອງກັນຊາດປ້ອງກັນຄວາມສະຫງົບແມ່ນຈະໄດ້ປ່ອນບັດເລືອກຕັ້ງກ່ອນ ຄືວັນທີ 14 ກຸມພາ 2026 ນີ້. ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ຈຸທີ 1 ທີ່ນຳໂດຍທ່ານ ອາດສະພັງທອງ ສີພັນດອນ ນຳເບີ 2 ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄດ້ສືບຕໍ່ພົບປະຫາສຽງກັບຜູ້ທີ່ມີສິດປ່ອນບັດເລືອກຕັ້ງໃນຂົງເຂດສາທາລະນະສຸກ. ໃນຕອນບ່າຍຂອງວັນທີ 12 ກຸມພາ 2026 ນີ້, ບັນດາຜູ້ລົງຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໄດ້ສືບຕໍ່ລົງພົບປະຫາສຽງຜູ້ມີສິດປ່ອນບັດເລືອກຕັ້ງຢູ່ຂົງເຂດສາທາລະນະສຸກ ປະກອບມີທ່ານ ອາດສະພັງທອງ ສີພັນດອນ ນຳເບີ 2, ທ່ານນາງ ດາລະນີ ພົມມະວົງສາ ນຳເບີ 7, ທ່ານ ສາລະພິດ ສູນວໍລະວົງ ນຳເບີ 12, ທ່ານ ທະນົງສິດ ເມືອງຈັນ ນຳເບີ 13 ແລະ ທ່ານນາງ ກັນທິນາ ປານອິນຫວນ ນຳເບີ 17. ເປັນກຽດຕ້ອນຮັບຂອງທ່ານສາດສະດາຈານ ປະລິນຍາເອກ ດຣ. ມາຍຟອງ ມາຍຊາຍ ກຳມະການປະຈຳພັກກະຊວງ, ອະທິການບໍດີມະຫາວິທະຍາໄລວິທະຍາສາດສຸຂະພາບ ພ້ອມດ້ວຍບັນດາພະນັກງານຫຼັກແຫຼ່ງຂອງກະຊວງ, ກົມກອງ, ໂຮງຮຽນໂຮງໝໍ ແລະ ພະນັກງານແພດໝໍ ໃຫ້ການຕ້ອນຮັບ. ໃນໂອກາດນີ້, ບັນດາຜູ້ລົງຮັບສະໝັກເລືອກຕັ້ງໄດ້ຜັດປ່ຽນກັນຂຶ້ນແນະນຳຕົວ, ນຳສະເໜີປະຫວັດ, ຜົນງານການປະຕິບັດໜ້າທີ່ໃນໄລຍະຜ່ານມາ, ພ້ອມທັງສະແດງວິໄສທັດ ແລະ ແນວທາງໃນການສືບຕໍ່ຮັບໃຊ້ປະຊາຊົນ ຖ້າໄດ້ຮັບການເລືອກເປັນສະມາຊິກສະພາແຫ່ງຊາດຊຸດໃໝ່. ພ້ອມກັນນັ້ນຍັງໄດ້ຍົກເຫັນເຖິງບົດບາດ ແລະ ຄວາມສຳຄັນຂອງສະພາແຫ່ງຊາດ ໃນການເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ. ແລະ ພວກເຮົາກໍໄດ້ຮັບຟັງການເຜີຍແຜ່ຈາກທາງຫົວໜ້າທີມງານຂອງເພິ່ນໃນເລື່ອງຫຼັກການລວມຂອງການລົງຫາສຽງ ຫຼືວ່າຄືການລົງຄະແນນສຽງເລືອກຕັ້ງຫັ້ນ. ສິ່ງທີ່ຄາດຫວັງກໍຄືຢາກໃຫ້ສະມາຊິກສະພາແຫ່ງຊາດທີ່ເປັນຕົວແທນຂອງພວກເຮົາທີ່ໄດ້ຖືກຄັດເລືອກໄປແລ້ວ ໃຫ້ນຳເອົາເນາະ ນຳເອົາບັນຫາຂອງພໍ່ແມ່ປະຊາຊົນບັນດາເຜົ່າເຮົານີ້ ສະເໜີຕໍ່ລັດຖະບານເນາະ ເພື່ອໄປແກ້ໄຂບັນຫາຄວາມເດືອດຮ້ອນຂອງພໍ່ແມ່ປະຊາຊົນນີ້. ອັນນັ້ນທີໜຶ່ງແມ່ນຄວາມຄາດຫວັງ. ອັນທີສອງກໍແມ່ນວ່າຄວາມຄາດຫວັງທີ່ວ່າຢາກຈະເຫັນເພດຍິງເນາະ ສສ ເພດຍິງເຂົ້ານັ່ງຢູ່ໃນສະພາຫຼາຍຂຶ້ນເນາະ ແລະ ຄວາມຄາດຫວັງອັນທີສາມກໍແມ່ນວ່າຢາກເຫັນຜົນສຳເລັດຂອງການເລືອກຕັ້ງຄັ້ງນີ້ຜ່ານພົ້ນດ້ວຍດີ ໂດຍປາສະຈາກບັນຫາຕ່າງໆ, ບັນລຸໄດ້ຕາມສີ່ຄາດໝາຍທີ່ຂ້າພະເຈົ້າເວົ້າມາເມື່ອກີ້ນີ້ 400% ເນາະ. ທັງໝົດນັ້ນແມ່ນເພື່ອແນໃສ່ເຮັດໃຫ້ບັນດາພະນັກງານອ້ອມຂ້າງກະຊວງສາທາລະນະສຸກ ກໍຄືພໍ່ແມ່ປະຊາຊົນ ສາມາດຕັດສິນໃຈປ່ອນບັດຄັດເລືອກເອົາຕົວແທນທີ່ມີຄວາມຮູ້, ມີຄວາມສາມາດ, ມີຄຸນສົມບັດສິນທຳປະຕິວັດ ແລະ ມີນ້ຳໃຈຮັກຊາດ, ຮັກປະຊາຊົນຢ່າງແທ້ຈິງ ເຂົ້າໄປເຮັດໜ້າທີ່ເປັນກະບອກສຽງໃນການປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນຢູ່ໃນສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ໃຫ້ມີຄວາມເຂັ້ມແຂງ ແລະ ສັກສິດຂຶ້ນກວ່າເກົ່າ. ແນໃສ່ໃຫ້ການປ່ອນບັດເລືອກຕັ້ງຄັ້ງນີ້ມີປະສິດທິຜົນ ແລະ ເຂັ້ມແຂງ ເຂັ້ມງວດຕາມລະບຽບກົດໝາຍ. ສຳລັບຜູ້ລົງຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີທັງໝົດ 25 ທ່ານ, ຍິງເຈັດທ່ານ, ໃນນັ້ນຈະໄດ້ເລືອກເອົາ 19 ທ່ານ. ໃນມື້ວັນທີ 13 ກຸມພາທີ່ຜ່ານມານີ້, ບັນດາພະນັກງານ ແລະ ສະມາຊິກພັກຂອງທາງຫ້ອງວ່າການສູນກາງພັກ ໄດ້ເຊື່ອມຊຶມເອກະສານກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ໃຫ້ກຽດເຜີຍແຜ່ເຊື່ອມຊຶມເອກະສານ ໂດຍແມ່ນທ່ານ ຜາຄຳ ອິນແສງ ກຳມະການສູນກາງພັກ, ຮອງຫົວໜ້າຫ້ອງວ່າການສູນກາງພັກ, ເຊິ່ງທ່ານໄດ້ກ່າວວ່າ ເພື່ອເປັນການເຮັດໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ນີ້ ດຳເນີນໄປຢ່າງຖືກຕ້ອງຕາມແນວທາງປ່ຽນແປງໃໝ່ຂອງພັກເຮົາ ແລະ ໄດ້ຮັບຜົນສຳເລັດຢ່າງສະຫງ່າງາມນັ້ນ, ທາງຄະນະພັກ, ຄະນະນຳ ຕ້ອງໄດ້ເພີ່ມທະວີການສຶກສາອົບຮົມ ແລະ ຍົກສູງລະດັບຄວາມຕື່ນຕົວທາງດ້ານການເມືອງ ໃຫ້ແກ່ສະມາຊິກພັກ, ພະນັກງານ, ລັດຖະກອນ, ຜູ້ປະກອບການ ແລະ ປະຊາຊົນລາວບັນດາເຜົ່າ, ໂດຍສະເພາະກໍແມ່ນຜູ້ມີສິດເລືອກຕັ້ງ ນັບຕັ້ງແຕ່ອາຍຸ 18 ປີຂຶ້ນໄປ, ເພື່ອເປັນການສ້າງຄວາມຮູ້, ຄວາມເຂົ້າໃຈທີ່ຖືກຕ້ອງ ແລະ ເປັນເອກະພາບກັນຕໍ່ກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ບົນພື້ນຖານດັ່ງກ່າວນີ້ ເຮັດໃຫ້ຜູ້ມີສິດເລືອກຕັ້ງມີຄວາມຕື່ນຕົວສະໝັກໃຈໄປໃຊ້ສິດໃນວັນເລືອກຕັ້ງໃຫ້ຄົບຖ້ວນຕາມລະບຽບກ່ຽວກັບການເລືອກຕັ້ງ, ທັງເປັນການເສີມຂະຫຍາຍຢ່າງແຂງແຮງໃນການປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ, ໂດຍສະເພາະກໍແມ່ນຜູ້ມີສິດປ່ອນບັດເລືອກຕັ້ງໃຫ້ຖືກຕ້ອງ ແລະ ຄົບຖ້ວນຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ, ເພື່ອຮັບປະກັນໃນການປະກອບສ່ວນຢ່າງສົມກຽດເຂົ້າໃນການປັບປຸງບູລະນະລະບອບອົງການອຳນາດແຫ່ງລັດຂັ້ນຕ່າງໆ ໃຫ້ມີຄວາມເຂັ້ມແຂງໜັກແໜ້ນ, ເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ, ເປັນຕົ້ນ ປັບປຸງກົງຈັກການຈັດຕັ້ງ ແລະ ການເຄື່ອນໄຫວ ຕາມການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ, ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ໃຫ້ມີຄຸນນະພາບ ແລະ ມີປະສິດທິຜົນສູງຂຶ້ນກວ່າເກົ່າ. ການເຊື່ອມຊຶມເອກະສານໃນຄັ້ງນີ້ກໍເພື່ອເປັນບ່ອນອີງໃນການປັບປຸງລະບົບອຳນາດລັດໃຫ້ມີຄວາມເຂັ້ມແຂງໜັກແໜ້ນ, ມີຄວາມສອດຄ່ອງກັບສະພາບການໃນໄລຍະໃໝ່. ເຊິ່ງໃນນັ້ນກໍໄດ້ມີການປັບປຸງການເຄື່ອນໄຫວຂອງລະບົບການປົກຄອງທ້ອງຖິ່ນໃຫ້ສອດຄ່ອງກັບຄວາມຕ້ອງການແຫ່ງການພັດທະນາ. ຄະນະປະຈຳສະພາແຫ່ງຊາດຍັງໄດ້ເອົາໃຈໃສ່ໃນການນຳພາຊີ້ນຳວຽກງານການສ້າງ ແລະ ປັບປຸງກົດໝາຍ ໃຫ້ຮັບປະກັນການຜັນຂະຫຍາຍແນວທາງນະໂຍບາຍຂອງພັກທີ່ວາງອອກໃນແຕ່ລະໄລຍະ ເພື່ອກຳນົດເປັນເນື້ອໃນຂອງກົດໝາຍ ແລະ ວາງມາດຕະການທາງກົດໝາຍ, ແນໃສ່ເຮັດໃຫ້ແນວທາງໄດ້ຮັບການຈັດຕັ້ງປະຕິບັດ ແລະ ຕິດຕາມຊຸກຍູ້ການສ້າງ ແລະ ປັບປຸງກົດໝາຍໄປຕາມແຜນທີ່ກຳນົດໄວ້ ກໍຄືມີການວາງໄວ້ແລ້ວ ເພື່ອໃຫ້ໄປຕາມຂັ້ນຕອນກຳນົດເອົາໄວ້ໃນກົດໝາຍວ່າດ້ວຍການສ້າງນິຕິກຳ, ສ້າງເງື່ອນໄຂໃຫ້ແກ່ສະມາຊິກສະພາແຫ່ງຊາດ ໃນຖານະທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ ເຂົ້າຮ່ວມໃນຂະບວນການ ແລະ ປັບປຸງກົດໝາຍ ເພື່ອນຳເອົາຄວາມຮູ້ ແລະ ຄຳຄິດຄຳເຫັນ, ຂໍ້ສະເໜີ ແລະ ບັນຫາຕ່າງໆ ທີ່ເປັນຄວາມມຸ່ງມາດປາດຖະໜາຂອງປະຊາຊົນລາວບັນດາເຜົ່າ ມາກຳນົດເຂົ້າໃນເນື້ອໃນຂອງກົດໝາຍ, ເຮັດໃຫ້ກາຍເປັນກົດໝາຍຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ທ່ານຜູ້ຊົມທີ່ເຄົາລົບ, ໃນໂອກາດທີ່ລົງພົບປະຜູ້ມີສິດປ່ອນບັດເລືອກຕັ້ງ, ບັນດາຜູ້ລົງສະໝັກຮັບເລືອກຕັ້ງ ສສຊ ຊຸດທີ 10 ໄດ້ຜັດປ່ຽນກັນສະເໜີປະຫວັດການເຄື່ອນໄຫວ ແລະ ຜົນງານຂອງຕົນ, ລວມທັງໃຫ້ຄຳໝັ້ນສັນຍາວ່າ ຖ້າໄດ້ຮັບຄວາມໄວ້ວາງໃຈເປັນຕົວແທນປະຊາຊົນ, ຈະໃຊ້ຄວາມຮູ້ຄວາມສາມາດຂອງຕົນ ເພື່ອເປັນປາກສຽງໃນການປົກປ້ອງສິດ, ຜົນປະໂຫຍດອັນຊອບທຳຂອງປະຊາຊົນ ກໍຄືຂອງຊາດ. ທ່ານນາງ ກັນທິນາ ປານອິນຫວນ ຫົວໜ້າກົມຕິດຕາມກວດກາວຽກງານຍຸຕິທຳ, ກຳມາທິການຍຸຕິທຳສະພາແຫ່ງຊາດ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ, ເປັນໜຶ່ງໃນ 25 ທ່ານທີ່ຖືກຄັດເລືອກໃຫ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ. ໃນໂອກາດທີ່ທ່ານລົງເຄື່ອນໄຫວໂຄສະນາຫາສຽງຢູ່ນະຄອນຫຼວງວຽງຈັນ ໄດ້ສະແດງຄວາມຮູ້ສຶກວ່າ ໃນນາມເປັນຜູ້ລົງສະໝັກເພດຍິງ, ຂໍຂອບໃຈມາຍັງການຈັດຕັ້ງສະພາແຫ່ງຊາດ ທີ່ໃຫ້ຄວາມໄວ້ເນື້ອເຊື່ອໃຈ, ຄັດເລືອກເອົາຕົນເອງມາເປັນຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ເບີ 17. ຖ້າຫາກໄດ້ຖືກເລືອກຕັ້ງໃຫ້ເປັນສະມາຊິກສະພາແຫ່ງຊາດຊຸດທີ 10 ໃຫ້ຄຳໝັ້ນສັນຍາວ່າ ຈະນຳໃຊ້ຄວາມຮູ້, ຄວາມສາມາດ ເພື່ອເປັນຕົວແທນໃຫ້ແກ່ປະຊາຊົນຊາວນະຄອນຫຼວງວຽງຈັນ. ເວົ້າລວມ, ເວົ້າສະເພາະກໍແມ່ນການເປັນຕົວແທນໃຫ້ເພດຍິງລາວບັນດາເຜົ່າ ປະຕິບັດໜ້າທີ່ໃນເວທີການເມືອງ ເພື່ອພິຈາລະນາບັນຫາສຳຄັນຂອງນະຄອນຫຼວງວຽງຈັນ ກໍຄືບັນຫາສຳຄັນຂອງຊາດ ຢູ່ໃນກອງປະຊຸມສະພາປະຊາຊົນນະຄອນຫຼວງວຽງຈັນ ກໍຄືໃນກອງປະຊຸມສະພາແຫ່ງຊາດ. ທ່ານນາງ ກັນທິນາ ປານອິນຫວນ ນຳເບີ 17 ຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ເກີດເມື່ອວັນທີ 10 ສິງຫາ ປີ 1982 ທີ່ແຂວງຫຼວງນ້ຳທາ, ປັດຈຸບັນຢູ່ບ້ານຮ່ອງແກ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ລະດັບການສຶກສາ ຈົບປະລິນຍາຕີ ຄະນະອັກສອນສາດ ສາຂາພາສາລາວວັນນະຄະດີ, ຈົບຊັ້ນສູງ ສາຂາການບໍລິຫານທຸລະກິດ ຈາກວິທະຍາໄລລາວອາເມລິກາ, ຈົບຫຼັກສູດການຄຸ້ມຄອງລັດ ຈາກສາທາລະນະລັດເກົາຫຼີ. ພາຍຫຼັງທີ່ຂ້າພະເຈົ້າໄດ້ຮຽນຈົບຢູ່ມະຫາວິທະຍາໄລແຫ່ງຊາດໃນປີ 2006 ແລ້ວ, ຂ້າພະເຈົ້າກໍໄດ້ມາເຮັດວຽກຢູ່ສະພາແຫ່ງຊາດໃນປີ 2007 ແລະ ເລີ່ມຈາກການເປັນພະນັກງານຄະນະວາລະສານຜູ້ແທນປະຊາຊົນຂອງສະພາແຫ່ງຊາດ. ໃນປີ 2008 ຂ້າພະເຈົ້າກໍໄດ້ຮັບການແຕ່ງຕັ້ງໃຫ້ມາເປັນເລຂາ ຊ່ວຍວຽກເລຂາຂອງຮອງປະທານສະພາແຫ່ງຊາດຊຸດທີ 6 ແລະ ນັບຈາກນັ້ນຂ້າພະເຈົ້າກະໄດ້ເຮັດວຽກເປັນເລຂາຂອງປະທານສະພາແຫ່ງຊາດຊຸດທີ 7 ແລະກະຊຸດທີ 8 ຊຶ່ງຕະຫຼອດໄລຍະຂອງການເຄື່ອນໄຫວຂອງຂ້າພະເຈົ້າແມ່ນການເປັນເສນາທິການໃຫ້ກັບເລຂາ ເປັນເສນາທິການໃຫ້ກັບການນຳຂອງສະພາແຫ່ງຊາດຕະຫຼອດໄລຍະຜ່ານມາເນາະ ກໍຖືວ່າເປັນເສນາທິການຮອບດ້ານໃຫ້ແກ່ການກະກຽມການເຄື່ອນໄຫວວຽກງານໃຫ້ເພິ່ນ ໃນການເຄື່ອນໄຫວວຽກງານທັງພາຍໃນ ແລະກະຕ່າງປະເທດເນາະ. ໃນປີ 2021 ຂ້າພະເຈົ້າໄດ້ຖືກແຕ່ງຕັ້ງໃຫ້ເປັນຫົວໜ້າກົມຕິດຕາມກວດກາວຽກງານຍຸຕິ ຜົນງານທີ່ພົ້ນເດັ່ນໃນໄລຍະການເປັນຫົວໜ້າກົມຕິດຕາມກວດກາວຽກງານຍຸຕິທຳ ໄດ້ມີສ່ວນຮ່ວມໃນວຽກງານສຳຄັນຄື ປັບປຸງກົດໝາຍວ່າດ້ວຍການແກ້ໄຂຄຳຮ້ອງທຸກ, ປັບປຸງການຕິດຕາມກວດກາ ແລະ ປະເມີນຜົນການຈັດຕັ້ງປະຕິບັດກົດໝາຍໃນສີ່ຂົງເຂດຍຸຕິທຳ, ເປັນກອງເລຂາໃນການປະເມີນການຈັດຕັ້ງປະຕິບັດລັດຖະທຳມະນູນປີ 2015 ແລະ ຄົ້ນຄວ້າເນື້ອໃນລັດຖະທຳມະນູນປີ 2025. ເປັນກອງເລຂາຄົ້ນຄວ້າສະຫຼຸບ 40 ປີແຫ່ງການປ່ຽນແປງໃໝ່ຂອງອົງການນິຕິບັນຍັດ, ຊ່ວຍວຽກຄະນະສະມາຊິກສະພາແຫ່ງຊາດເພດຍິງ ໃນການຝຶກອົບຮົມ ແລະ ກະກຽມຄວາມພ້ອມໃຫ້ແກ່ຜູ້ສະໝັກສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງທີ່ເປັນເພດຍິງ ເພື່ອໃຫ້ບັນລຸຄາດໝາຍ 30 ສ່ວນຮ້ອຍ ຕາມການຊີ້ນຳຂອງພາກລັດ. ການຕິດຕາມກວດກາວຽກງານຍຸຕິທຳນັ້ນ ແມ່ນຮັບຜິດຊອບໃນວຽກງານຂອງສານປະຊາຊົນ, ອົງການໄອຍະການປະຊາຊົນ, ອົງການປະຕິບັດຄຳຕັດສິນຂອງສານ, ອົງການສືບສວນສອບສວນ ແລະ ໃນວຽກງານຕ້ານການສໍ້ລາດບັງຫຼວງ. ຊຶ່ງຕະຫຼອດໄລຍະຜ່ານມາໃນໄລຍະ 5 ປີທີ່ຂ້າພະເຈົ້າເປັນຫົວໜ້າກົມນັ້ນ, ຂ້າພະເຈົ້າກໍໄດ້ຮ່ວມກັບໝູ່ຄະນະໃນການປະກອບສ່ວນການເປັນເສນາທິການໃຫ້ກັບກຳມາທິການຍຸຕິທຳ ອັນພົ້ນເດັ່ນໃນວຽກງານພົ້ນເດັ່ນ, ຊຶ່ງຂ້າພະເຈົ້າພ້ອມດ້ວຍໝູ່ຄະນະໃນການນຳພາວຽກງານເຮັດນັ້ນ ກໍແມ່ນການຕິດຕາມກວດກາການປະເມີນການຈັດຕັ້ງປະຕິບັດກົດໝາຍໃນສີ່ກົດໝາຍໃນຂົງເຂດຍຸຕິທຳ. ພ້ອມນັ້ນ ຂ້າພະເຈົ້າກໍຍັງໄດ້ຮັບໂອກາດໄດ້ປະກອບເຂົ້າໃນກອງເລຂາໃນການດຳເນີນການປະເມີນການຈັດຕັ້ງປະຕິບັດລັດຖະທຳມະນູນປີ 2015 ແລະກະຄົ້ນຄວ້າເນື້ອໃນລັດຖະທຳມະນູນປີ 2025. ນອກຈາກນັ້ນ ຂ້າພະເຈົ້າກໍຍັງໄດ້ຮັບໂອກາດຈາກຄະນະປະຈຳສະພາແຫ່ງຊາດໃຫ້ມອບໝາຍໃຫ້ເຂົ້າຢູ່ໃນກອງເລຂາໃນການຄົ້ນຄວ້າບົດ 40 ປີການຈັດຕັ້ງປະຕິບັດການປ່ຽນແປງໃໝ່ຂອງອົງການນິຕິບັນຍັດຂອງສະພາແຫ່ງຊາດຂອງພວກເຮົາ, ຊຶ່ງກະເຫັນວ່າຂ້າພະເຈົ້າກໍໄດ້ຮັບຄວາມໄວ້ວາງໃຈຈາກການຈັດຕັ້ງເນາະ, ກໍຄືວ່າທາງຄະນະປະຈຳສະພາແຫ່ງຊາດມອບໃຫ້ຂ້າພະເຈົ້າໄດ້ລົງມາສະໝັກເປັນຜູ້ສະໝັກຮັບເລືອກຕັ້ງສະພາແຫ່ງຊາດ ເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດ 1 ນະຄອນຫຼວງວຽງຈັນ. ຫາກວ່າຂ້າພະເຈົ້າໄດ້ຮັບຄວາມໄວ້ວາງໃຈຈາກພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ, ຂ້າພະເຈົ້າກໍເຊື່ອໝັ້ນວ່າ ຂ້າພະເຈົ້າຈະນຳໃຊ້ຄວາມຮູ້ຄວາມສາມາດຂອງຂ້າພະເຈົ້າ ໃນການເປັນຕົວແທນຂອງປະຊາຊົນຊາວນະຄອນຫຼວງວຽງຈັນ, ເວົ້າລວມ, ເວົ້າສະເພາະກໍແມ່ນການເປັນຕົວແທນຂອງເພດຍິງຂອງພວກເຮົາ ໃຫ້ໄປປະຕິບັດໜ້າທີ່ໃນເວທີການເມືອງເນາະ ເພື່ອພິຈາລະນາບັນຫາສຳຄັນຂອງນະຄອນຫຼວງ, ກໍຄືພິຈາລະນາບັນຫາສຳຄັນຂອງປະເທດຊາດຢູ່ໃນກອງປະຊຸມສະພາປະຊາຊົນນະຄອນຫຼວງ, ກໍຄືກອງປະຊຸມສະພາແຫ່ງຊາດ. ໂອກາດດັ່ງກ່າວ, ທ່ານນາງ ກັນທິນາ ປ້ານອິນຫວນ ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ນຳເບີ 17 ຍັງຄາດຫວັງວ່າ ໃນວັນທີ 22 ກຸມພາທີ່ຈະມາເຖິງນີ້, ບັນດາທ່ານຈະນຳໃຊ້ສິດຂອງຕົນຢ່າງເຕັມສ່ວນ ໃນການຄົ້ນຄວ້າພິຈາລະນາ ເລືອກເອົາບັນດາຜູ້ແທນທີ່ຕົນເຫັນວ່າເໝາະສົມທີ່ຈະມາເປັນຕົວແທນເຂົ້າໄປນັ່ງໃນສະພາແຫ່ງຊາດ ແລະ ຍັງໄດ້ແນະນຳວິທີການເລືອກຜູ້ແທນຄື ການເລືອກແມ່ນການຈົ່ງຊື່ໄວ້ ຈຳນວນຜູ້ສະໝັກ 25 ທ່ານ, ໃຫ້ຈົ່ງຊື່ໄວ້ 19 ທ່ານ ແລະ ຂີດອອກຫົກທ່ານ. ທ່ານຜູ້ຊົມທີ່ເຄົາລົບ, ໃນການນຳສະເໜີຂ່າວເຊົ້າໃນມື້ນີ້ ຈະພາທ່ານຜູ້ຊົມໄປຮູ້ຈັກກັບລາຍຊື່ ແລະ ຊີວະປະຫວັດຫຍໍ້ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 2 ຂອງທາງແຂວງຜົ້ງສາລີ, ເຊິ່ງໃນນີ້ປະກອບມີຜູ້ສະໝັກເລືອກຕັ້ງທັງໝົດແມ່ນ 10 ທ່ານ, ເລືອກເອົາເຈັດທ່ານ. ສຳລັບລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 2 ແຂວງຜົ້ງສາລີ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ, ມີດັ່ງນີ້. ນຳເບີ 1 ທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກສະໄໝທີ 12 ເລຂາຄະນະພັກແຂວງຜົ້ງສາລີ, ສະເໜີໂດຍຄະນະກຳມະການປົກຄອງແຂວງຜົ້ງສາລີ. ນຳເບີ 2 ທ່ານພົນຈັດຕະວາ ສຸລິນພອນ ຄຳພະຈັນ ກຳມະການຄະນະພັກ, ຮອງປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ສະເໜີໂດຍສະຫະພັນນັກຮົບເກົ່າແຫ່ງຊາດລາວ. ນຳເບີ 3 ທ່ານ ສົມຈິດ ຮັບລະກອນ ກຳມະການປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9, ສະເໜີໂດຍຄະນະປະຈຳສະພາປະຊາຊົນແຂວງຜົ້ງສາລີ. ນຳເບີ 4 ທ່ານ ຈິດຕະພອນ ເມກດາລາ ກຳມະການພັກແຂວງ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ, ສະເໜີໂດຍຄະນະກຳມະການປົກຄອງແຂວງຜົ້ງສາລີ. ນຳເບີ 5 ທ່ານປະລິນຍາເອກ ກໍລະກັນ ພົມມະວົງ ກຳມະການປະຈຳກຳມາທິການວັດທະນະທຳສັງຄົມສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9, ສະເໜີໂດຍຄະນະປະຈຳສະພາແຫ່ງຊາດ. ນຳເບີ 6 ທ່ານນາງ ຈັນມະນີ ດວງພາສຸກ ຄະນະປະຈຳສະພາປະຊາຊົນແຂວງ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງຜົ້ງສາລີ, ສະມາຊິກສະພາແຫ່ງຊາດຊຸດທີ 9, ສະເໜີໂດຍສະພາປະຊາຊົນແຂວງຜົ້ງສາລີ. ນຳເບີ 7 ທ່ານ ຄຳພັນ ຄູນສົມບັດ ຮອງປະທານກວດກາໜ່ວຍພັກ, ປະທານຄະນະກຳມະການຍຸຕິທຳ ແລະ ປກຊ-ປກສ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4. ສະເໜີໂດຍຄະນະປະຈຳສະພາປະຊາຊົນແຂວງຜົ້ງສາລີ. ນຳເບີ 8 ທ່ານ ອີກ ເພັງສະໝຸດ ເລຂາໜ່ວຍພັກ, ປະທານສານປະຊາຊົນແຂວງ. ສະເໜີໂດຍຄະນະກຳມະການປົກຄອງແຂວງຜົ້ງສາລີ. ນຳເບີ 9 ທ່ານນາງ ຈັນສະໝອນ ສຸລິວັນ ຮອງເລຂາໜ່ວຍພັກ, ຮອງປະທານສະຫະພັນແມ່ຍິງແຂວງ. ສະເໜີໂດຍຄະນະກຳມະການປົກຄອງແຂວງຜົ້ງສາລີ. ນຳເບີ 10 ທ່ານພັນໂທ ບຸນເພັງ ແສງສຸລີ ກຳມະການປະຈຳພັກ, ຮອງກອງບັນຊາການທະຫານແຂວງ. ສະເໜີໂດຍຄະນະກຳມະການປົກຄອງແຂວງຜົ້ງສາລີ. ສຳລັບຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ຂອງທາງແຂວງຜົ້ງສາລີນັ້ນ ກໍໄດ້ສືບຕໍ່ໃນການລົງໄປໂຄສະນາຫາສຽງຢູ່ທີ່ເມືອງສຳພັນ. ໂດຍການນຳພາຂອງທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນຳເບີ 1 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ, ພ້ອມດ້ວຍບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດຈຳນວນທັງໝົດເກົ້າທ່ານ, ຍິງສອງທ່ານ, ໂດຍການຕ້ອນຮັບຂອງທ່ານ ນຸດ ໄຊຍະວົງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ພ້ອມດ້ວຍຄະນະການນຳຂັ້ນເມືອງ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ອ້ອມຂ້າງເມືອງ, ອົງການປົກຄອງບ້ານ, ຕະຫຼອດຮອດປະຊາຊົນຜູ້ມີສິດປ່ອນບັດເລືອກຕັ້ງສອງບ້ານຄື ບ້ານນາໄຊ ແລະ ບ້ານນາ ເຂົ້າຮ່ວມຮັບຟັງຢ່າງຫຼວງຫຼາຍ. ການລົງເຄື່ອນໄຫວສະເໜີຕົວ ແລະ ໂຄສະນາຫາສຽງຜູ້ຮັບສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີຄັ້ງນີ້ ແມ່ນເພື່ອເປັນການສືບຕໍ່ປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດໃຫ້ມີລັກສະນະຕໍ່ເນື່ອງ ເພື່ອປະກອບສ່ວນເຂົ້າໃນພາລະກິດປ່ຽນແປງໃໝ່ຂອງພັກ ຢູ່ໃນໄລຍະການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນເຂັ້ມແຂງຂຶ້ນເລື້ອຍໆ. ການລົງມາໂຄສະນາຫາສຽງຂອງຜູ້ແທນຮັບສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຄັ້ງນີ້ ແມ່ນເປັນເຫດການການເມືອງ, ເຫດການປະຫວັດສາດທີ່ສຳຄັນທີ່ສຸດຂອງລະບອບປະຊາທິປະໄຕ ເພື່ອໃຫ້ປະຊາຊົນໄດ້ມີໂອກາດໃຊ້ສິດເລືອກເອົາຜູ້ແທນຂອງຕົນໄປດຳລົງຕຳແໜ່ງຢູ່ໃນສະພາ ເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ, ເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດ, ມີມາດຖານເງື່ອນໄຂຄົບຖ້ວນຢ່າງແທ້ຈິງ. ບັນດາທ່ານຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແຂວງຜົ້ງສາລີ ປະກອບມີສີ່ຊົນເຜົ່າຄື ເຜົ່າລາວລຸ່ມ, ເຜົ່າກຶມມຸ, ເຜົ່າຜູ້ນ້ອຍ ແລະ ເຜົ່າຫໍ້ ມີຈຳນວນທັງໝົດ 10 ທ່ານ, ຍິງສອງທ່ານ. ໃນນີ້ຕົວແທນຈາກສູນກາງສອງທ່ານ, ຈາກຂັ້ນແຂວງແປດທ່ານ, ອາຍຸສູງສຸດ 68 ປີ, ຕ່ຳສຸດ 41 ປີ, ອາຍຸສະເລ່ຍ 54 ປີ. ຈາກນັ້ນບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດຈຳນວນທັງໝົດ 10 ທ່ານ, ນັບຕັ້ງແຕ່ນຳເບີ 1 ຈົນເຖິງນຳເບີ 10 ກໍໄດ້ສະເໜີປະຫວັດໂດຍຫຍໍ້ກ່ຽວກັບການເຄື່ອນໄຫວ ແລະ ໜ້າທີ່ຄວາມຮັບຜິດຊອບໃນແຕ່ລະໄລຍະ ແລະ ຄວາມມຸ່ງຫວັງ ແນວຄວາມຄິດຂອງຕົນເອງທີ່ຈະນຳພາສ້າງສາພັດທະນາແຂວງຜົ້ງສາລີໃນຕໍ່ໜ້າໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ. ທັງນີ້ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ນຳໄປພິຈາລະນາສຸມຈິດສຸມໃຈໃຊ້ສິດຂອງຕົນປ່ອນບັດ ຄັດເລືອກເອົາບຸກຄົນຜູ້ມີມາດຖານ ແລະ ເງື່ອນໄຂກວ່າໝູ່ ແລະ ສາມາດເປັນຕົວແທນຂອງປະຊາຊົນບັນດາເຜົ່າ, ປົກປ້ອງສິດຜົນປະໂຫຍດຂອງປະຊາຊົນໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ. ພ້ອມກັນນັ້ນ, ຜູ້ຮັບສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ຍັງໄດ້ໃຫ້ຄຳໝັ້ນສັນຍາວ່າ ຖ້າຫາກໄດ້ເລືອກເຂົ້າເປັນສະມາຊິກສະພາແຫ່ງຊາດທີ 10 ແມ່ນພ້ອມແລ້ວທີ່ຈະປະຕິບັດຕາມສິດ ແລະ ໜ້າທີ່ ພາລະບົດບາດຂອງຕົນເອງ ໃນຖານະເປັນຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນ ແລະ ຈະນຳເອົາບັນດາບັນຫາຕ່າງໆຂອງປະຊາຊົນຢູ່ທ້ອງຖິ່ນ ສະເໜີຕໍ່ກອງປະຊຸມສະພາແຫ່ງຊາດແຕ່ລະສະໄໝ. ພ້ອມນັ້ນກໍຍັງຈະໄດ້ສະເໜີ ແລະ ປັບປຸງແກ້ໄຂບັນດານິຕິກຳກົດໝາຍຕ່າງໆ, ພິຈາລະນາຕົກລົງບັນຫາຕ່າງໆຂອງຊາດຂອງທ້ອງຖິ່ນ. ສຳລັບເມືອງສຳພັນມີຈຸດປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ລວມມີ 33 ຈຸດປ່ອນບັດ, ມີຕູ້ປ່ອນບັດເຄື່ອນທີ່ 62 ໜ່ວຍ, ຜູ້ມີສິດປ່ອນບັດທັງໝົດ 12,416 ຄົນ, ຍິງ 5,835 ຄົນ. ການລົງສະເໜີຕົວ ແລະ ໂຄສະນາຫາສຽງຜູ້ຮັບສະໝັກເປັນສະມາຊິກສະພາແຫ່ງຊາດ ແມ່ນຈະໄດ້ລົງຢູ່ເຈັດເມືອງທົ່ວແຂວງ, ດຳເນີນໄປຮອດວັນທີ 21 ກຸມພາ 2026 ຈຶ່ງຈະສຳເລັດ. ແມ່ຍິງບ້ານໜອງບົວ ເມືອງຫຼາ ແຂວງອຸດົມໄຊ ໄດ້ຫ້າວຫັນເຂົ້າຮ່ວມຮັບຟັງນະໂຍບາຍ ແລະ ການສະເໜີຕົວຂອງຜູ້ສະໝັກຮັບເລືອກຕັ້ງ ສສຊ ຊຸດທີ 10 ແລະ ສສຂ ຊຸດທີ 5. ການລົງພົບປະປະຊາຊົນເພື່ອສະເໜີປະຫວັດ ແລະ ການເຄື່ອນໄຫວວຽກງານຂອງຜູ້ສະໝັກໃຫ້ປະຊາຊົນໄດ້ຮັບຊາບ, ເຖິງແມ່ນວ່າຈຳນວນຜູ້ສະໝັກເລືອກຕັ້ງທັງໝົດແມ່ນເຂດເລືອກຕັ້ງຈະມີ 11 ທ່ານ, ແຕ່ເພື່ອໃຫ້ການລົງພົບປະໄດ້ທົ່ວເຖິງ ແລະ ໃກ້ຊິດກັບປະຊາຊົນຫຼາຍຂຶ້ນ, ຈຶ່ງໄດ້ມີການແບ່ງຈຸລົງເຄື່ອນໄຫວ. ສຳລັບຈຸທີ່ລົງມາພົບປະປະຊາຊົນບ້ານໜອງບົວປະກອບມີຫົກທ່ານ. ໃນພິທີ ຄະນະຮັບຜິດຊອບໄດ້ຜ່ານຊີວະປະຫວັດຫຍໍ້, ຜົນງານການເຄື່ອນໄຫວທີ່ພົ້ນເດັ່ນໄລຍະຜ່ານມາ ແລະ ຈຸດພິເສດຂອງຜູ້ສະໝັກທັງຫົກທ່ານໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ຢ່າງລະອຽດ. ພ້ອມດຽວກັນນັ້ນ, ບັນດາຜູ້ສະໝັກກໍໄດ້ຜັດປ່ຽນກັນຂຶ້ນມີຄຳເຫັນ, ສະເໜີວິໄສທັດ ແລະ ນະໂຍບາຍໃນການພັດທະນາ, ໂດຍສະເພາະແມ່ນວຽກງານຕິດພັນກັບຊີວິດການເປັນຢູ່ຂອງປະຊາຊົນ, ການສົ່ງເສີມບົດບາດຍິງຊາຍ ແລະ ການພັດທະນາເສດຖະກິດສັງຄົມຂອງທ້ອງຖິ່ນ. ສິ່ງພົ້ນເດັ່ນຂອງປະຊາຊົນບ້ານໜອງບົວ ແມ່ນການເຂົ້າຮ່ວມຢ່າງຫຼວງຫຼາຍຂອງແມ່ຍິງ, ການເຄື່ອນໄຫວໂຄສະນາຫາສຽງບໍ່ພຽງແຕ່ເປັນການແນະນຳຕົວຜູ້ສະໝັກ, ແຕ່ເປັນການປຸກລະດົມໃຫ້ປະຊາຊົນບັນດາເຜົ່າ ເພື່ອໃຫ້ກະກຽມຄວາມພ້ອມໄປໃຊ້ສິດປະຊາທິປະໄຕຂອງຕົນໃນວັນປ່ອນບັດເລືອກຕັ້ງທີ່ຈະມາເຖິງນີ້ຢ່າງພ້ອມພຽງກັນ. ສ່ວນຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 6 ຂອງທາງແຂວງຫຼວງພະບາງ ກໍໄດ້ສືບຕໍ່ໃນການລົງໄປພົບປະກັບບັນດາພໍ່ແມ່ປະຊາຊົນ. ໃຫ້ກຽດນຳພາຄະນະໂດຍທ່ານ ບຸນເຫຼືອມ ມະນີວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຫຼວງພະບາງ, ຜູ້ຮັບສະໝັກເລືອກຕັ້ງໝາຍເລກ 2, ທ່ານ ຊຳນານ ສົນທະນີ ກຳມະການປະຈຳພັກແຂວງ, ຜູ້ຮັບສະໝັກເລືອກຕັ້ງໝາຍເລກ 3, ທ່ານນາງ ຈັນດີ ເຢັງວື ກຳມະການພັກແຂວງ, ຜູ້ຮັບສະໝັກເລືອກຕັ້ງໝາຍເລກ 9, ທ່ານນາງ ກິ່ງນະຄອນ ຈັນທະກຸມມານ ຜູ້ຮັບສະໝັກເລືອກຕັ້ງໝາຍເລກ 10, ທ່ານປະລິນຍາເອກ ສຸລິໄສ ຫົງສາຄອນ ຜູ້ຮັບສະໝັກເລືອກຕັ້ງໝາຍເລກ 11, ທ່ານພັນເອກ ວິລະສິນ ມິດຕະພອນ ຜູ້ຮັບສະໝັກເລືອກຕັ້ງໝາຍເລກ 13 ແລະ ທ່ານນາງ ປະລິນຍາເອກ ວົງພະຈັນ ວົງປະດິດ ຜູ້ຮັບສະໝັກເລືອກຕັ້ງໝາຍເລກ 14 ແລະ ຜູ້ສະໝັກສະມາຊິກສະພາປະຊາຊົນຂັ້ນແຂວງປະຈຳເມືອງໂພນທອງເຈັດທ່ານ. ໃນພິທີ ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ໄດ້ຜັດປ່ຽນກັນນຳສະເໜີປະຫວັດການເຄື່ອນໄຫວໃນແຕ່ລະໄລຍະ, ພ້ອມທັງຍົກໃຫ້ເຫັນຄວາມໝາຍຄວາມສຳຄັນ, ພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຊິກສະພາແຫ່ງຊາດ, ເພື່ອເປັນການສະໜອງຂໍ້ມູນຂ່າວສານຕົວຈິງ, ເປັນການແນະນຳໃຫ້ຜູ້ມີສິດເລືອກຕັ້ງຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ຮັບສະໝັກເລືອກຕັ້ງແຕ່ລະທ່ານ, ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄົ້ນຄິດ, ສົມທຽບໃສ່ມາດຕະຖານ, ເພື່ອຕັດສິນໃຈເລືອກເອົາຜູ້ທີ່ຕົນເອງເຫັນວ່າມີມາດຕະຖານກວ່າໝູ່, ເພື່ອເປັນຕົວແທນຂອງຕົນປະຕິບັດສິດອຳນາດຂອງປະຊາຊົນຢູ່ສະພາແຫ່ງຊາດ. ພ້ອມດຽວກັນນັ້ນ, ທາງຄະນະທີມງານຍັງໄດ້ຕາງໜ້າຜ່ານຊີວະປະຫວັດ ແລະ ຂໍ້ມູນສຳຄັນຂອງຜູ້ສະໝັກສະມາຊິກສະພາແຫ່ງຊາດທ່ານອື່ນໆ ທີ່ໄດ້ແບ່ງກຸ່ມລົງເຄື່ອນໄຫວໃນຈຸດອື່ນ, ເພື່ອຮັບປະກັນໃຫ້ປະຊາຊົນໄດ້ຮັບຮູ້ຂໍ້ມູນຂອງຜູ້ສະໝັກທຸກໆທ່ານຢ່າງຄົບຖ້ວນ ແລະ ໂປ່ງໃສ ກ່ອນການຕັດສິນໃຈປ່ອນບັດເລືອກຕັ້ງ. ເຂດເລືອກຕັ້ງທີ 6 ແຂວງຫຼວງພະບາງ ມີຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດມີຈຳນວນ 14 ທ່ານ, ຍິງຫ້າທ່ານ, ເລືອກເອົາ 10 ທ່ານ. ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 6 ໄດ້ແບ່ງອອກເປັນສອງຄະນະລົງເຄື່ອນໄຫວ. ສະເພາະທົ່ວເມືອງໂພນທອງມີ 40 ບ້ານ, ໃນນັ້ນມີໜ່ວຍປ່ອນບັດເລືອກຕັ້ງ 54 ໜ່ວຍ, ພົນລະເມືອງ 20,815 ຄົນ, ຍິງ 10,115 ຄົນ. ມີຈຳນວນຜູ້ມີສິດປ່ອນບັດເລືອກຕັ້ງຕົວຈິງ ຈຳນວນ 9,725 ຄົນ, ຍິງ 4,773 ຄົນ. ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ສືບຕໍ່ລົງໂຄສະນາຫາສຽງຢູ່ທີ່ທາງເມືອງທ່າພະບາດ. ມີຄະນະກຳມະການເລືອກຕັ້ງຂັ້ນແຂວງ, ເມືອງ, ຄະນະບໍລິຫານງານພັກເມືອງ, ຫົວໜ້າຫ້ອງການ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ຕະຫຼອດຮອດພະນັກງານວິຊາການພາຍໃນເມືອງເຂົ້າຮ່ວມ. ໃນພິທີ, ທ່ານ ພູວົງ ພິມມະສອນ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນລາຍງານການຮ່າງຫາກະກຽມວຽກງານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ກັບຜູ້ເຂົ້າຮ່ວມໄດ້ຮັບຊາບ. ເ ມືອງທ່າພະບາດມີພົນລະເມືອງທັງໝົດຈຳນວນ 30,457 ຄົນ, ຍິງ 14,804 ຄົນ. ໃນນັ້ນ ຜູ້ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວມີ 17,785 ຄົນ, ຍິງ 8,617 ຄົນ. ຜູ້ມີສິດປ່ອນບັດຢູ່ທ້ອງຖິ່ນອື່ນຕາມສຳມະໂນຄົວມີ 3,627 ຄົນ, ຍິງ 1,519 ຄົນ. ຜູ້ໄປເຮັດວຽກຢູ່ຕ່າງປະເທດມີ 2,185 ຄົນ, ຍິງ 1,396 ຄົນ ແລະ ຜູ້ມີສິດປ່ອນບັດມາຈາກທ້ອງຖິ່ນອື່ນມີ 549 ຄົນ, ຍິງ 248 ຄົນ. ຫຼັງຈາກນັ້ນ, ໃນພິທີບັນດາທ່ານຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ຍັງໄດ້ຜັດປ່ຽນກັນຂຶ້ນສະເໜີຊື່ ແລະ ນຳເບີປະຫວັດການເຄື່ອນໄຫວວຽກງານຂອງຕົນ ຕະຫຼອດໄລຍະຜ່ານມາຈົນຮອດປັດຈຸບັນ ໃຫ້ກັບບັນດາຜູ້ເຂົ້າຮ່ວມໄດ້ຮັບຊາບ. ເຊິ່ງໃນນີ້ຜູ້ຮັບສະໝັກສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ປະກອບມີ 10 ທ່ານ, ຍິງສອງທ່ານ, ເລືອກເອົາເຈັດທ່ານ ແລະ ສະມາຊິກສະພາປະຊາຊົນຂັ້ນແຂວງປະຈຳເຂດເລືອກຕັ້ງເມືອງທ່າພະບາດ ປະກອບມີເຈັດທ່ານ, ຍິງສາມທ່ານ, ເລືອກເອົາຫ້າທ່ານ. ສ່ວນຢູ່ທີ່ແຂວງຄຳມ່ວນກໍໄດ້ມີພິທີໂຄສະນາຫາສຽງຂອງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ. ໂດຍມີຄະນະພັກ, ຄະນະບັນຊາ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງປະຈຳເຂດເລືອກຕັ້ງເມືອງທ່າແຂກ ປະກອບມີເຈັດທ່ານ, ຍິງສອງທ່ານ ຄື ນຳເບີ 1 ທ່ານ ຄຳໝັ້ນ ສໍປະເສີດ, ນຳເບີ 2 ທ່ານ ຄຳຫຼວງ ອິນທະວົງ, ນຳເບີ 3 ທ່ານ ເສົານາວາ ດວງມາລາ, ນຳເບີ 4 ທ່ານນາງ ໄກ່ແກ້ວ ຜິວພັນ, ນຳເບີ 5 ທ່ານ ເພັດສະໝອນ ສັງສິນໄຊ, ນຳເບີ 6 ທ່ານ ພັນໂທ ສີທັນດອນ ຈຸນລະມະນີ ແລະ ນຳເບີ 7 ທ່ານນາງ ຫວາດ ຄຳວົງສາ. ໃນນີ້ແມ່ນເລືອກເອົາຫ້າທ່ານ. ໃນການເຄື່ອນໄຫວໂຄສະນາຫາສຽງຄັ້ງນີ້, ບັນດາຜູ້ສະໝັກກໍໄດ້ຜັດປ່ຽນກັນນຳສະເໜີຊື່, ນຳເບີລົງສະໝັກ, ລວມເຖິງປະຫວັດການເຄື່ອນໄຫວ ແລະ ວິໄສທັດຂອງຕົນເອງຕໍ່ຜູ້ມີສິດປ່ອນບັດເລືອກຕັ້ງ, ເພື່ອໃຫ້ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ກໍຄືຜູ້ມີສິດປ່ອນບັດ ໄດ້ຮັບຮູ້, ກຳໄດ້ປະຫວັດ ແລະ ການເຄື່ອນໄຫວຂອງຜູ້ສະໝັກ ເພື່ອເປັນບ່ອນອີງ ແລະ ເງື່ອນໄຂໃນການຕັດສິນໃຈເລືອກເອົາເປັນຕົວແທນຂອງຕົນເອງ ເຂົ້າໄປເຮັດໜ້າທີ່ຢູ່ໃນສະພາ ໃນການນຳສະເໜີ ແລະ ແກ້ໄຂບັນຫາຕ່າງໆ. ໂອກາດນີ້, ຜູ້ສະໝັກຮັບເລືອກຕັ້ງຍັງໄດ້ຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງ ຈົ່ງພ້ອມກັນອອກໄປໃຊ້ສິດຂອງຕົນເອງ, ເລືອກເອົາສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 12 ແຂວງຄຳມ່ວນ ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ຢ່າງຄົບຖ້ວນ ແລະ ຮັບປະກັນໃຫ້ບັດເລືອກຕັ້ງບັນລຸໄດ້ສີ່ຄາດໝາຍໃຫຍ່ຄື ຮັບປະກັນໃຫ້ຜູ້ມີສິດໄດ້ໄປໃຊ້ສິດເລືອກຕັ້ງ 100 ສ່ວນຮ້ອຍ, ຮັບປະກັນໃຫ້ມີການໃຊ້ສິດຢ່າງຖືກຕ້ອງ 100 ສ່ວນຮ້ອຍ, ຮັບປະກັນໃຫ້ມີຄວາມສະຫງົບຄວາມປອດໄພ 100 ສ່ວນຮ້ອຍ ແລະ ຮັບປະກັນຄວາມໂປ່ງໃສ ແລະ ຍຸຕິທຳ 100 ສ່ວນຮ້ອຍ. ມາຕິດຕາມເບິ່ງຂ່າວກອງປະຊຸມສຳມະນາວິທະຍາສາດຕໍ່ກັບການປັບປຸງພາລະບົດບາດ ແລະ ການເຄື່ອນໄຫວຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ເຊິ່ງໄດ້ມີຂຶ້ນໃນມື້ວັນທີ 13 ກຸມພາທີ່ຜ່ານມາ. ໂດຍການໃຫ້ກຽດເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ໂດຍມີບັນດາທ່ານລັດຖະມົນຕີ, ຄະນະນຳກະຊວງ, ອົງການທຽບເທົ່າ ແລະ ພາກສ່ວນທີ່ກ່ຽວຂ້ອງ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ກໍເພື່ອເປັນການເປີດເວທີປຶກສາຫາລື ແລະ ລະດົມຄວາມຄິດຕໍ່ກັບການປັບປຸງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃຫ້ມີບົດບາດທີ່ໂດດເດັ່ນ ແລະ ມີຄວາມເຂັ້ມແຂງ, ສາມາດຕອບສະໜອງຕາມຄວາມຕ້ອງການຂອງສັງຄົມ, ໂດຍສະເພາະກໍແມ່ນພາກທຸລະກິດ ໃຫ້ມີຄວາມສອດຄ່ອງຕາມນະໂຍບາຍຂອງພັກ ແລະ ລັດ. ໃນໂອກາດດັ່ງກ່າວນີ້, ທ່ານ ສະເຫຼີມໄຊ ກົມມະສິດ ກໍໄດ້ຍົກໃຫ້ເຫັນເຖິງການປ່ຽນແປງຂອງສະພາບພາວະວິໄສ ທີ່ຮຽກຮ້ອງໃຫ້ມີການທົບທວນຄືນເຖິງບົດບາດຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ມີຄວາມຈຳເປັນໃນການປັບປຸງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ໂດຍສະເພາະກໍແມ່ນການກຳນົດທີ່ຕັ້ງ ແລະ ພາລະບົດບາດຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃຫ້ເປັນທີ່ຍອມຮັບ ແລະ ມີຄວາມເປັນເອກະພາບກັນທັງພາກລັດ ແລະ ພາກທຸລະກິດ ແລະ ເພື່ອເປັນກຳລັງແຮງໜຶ່ງທີ່ສຳຄັນໃນການຂັບເຄື່ອນຍຸດທະສາດ ແລະ ແຜນພັດທະນາເສດຖະກິດສັງຄົມຂອງປະເທດໃຫ້ໃນແຕ່ລະໄລຍະ. ແລະ ພາຍໃນກອງປະຊຸມຄັ້ງນີ້ກໍໄດ້ມີການຮັບຟັງການຈັດຕັ້ງປະຕິບັດການເຄື່ອນໄຫວຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃນໄລຍະທີ່ຜ່ານມາ, ການສະເໜີປັບປຸງດຳລັດ 237/ນຍ ແລະ ພ້ອມດຽວກັນນັ້ນກໍໄດ້ມີການຮັບຟັງຄຳຄິດຄຳເຫັນຈາກທາງພາກລັດ, ລັດວິສາຫະກິດ, ທຸລະກິດເອກະຊົນ ຕໍ່ກັບການປັບປຸງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ໂດຍເນັ້ນໃສ່ຫ້າຫົວຂໍ້ທີ່ສຳຄັນກໍຄື ການກຳນົດທີ່ຕັ້ງ ແລະ ພາລະບົດບາດ, ປຶກສາຫາລືກ່ຽວກັບການຍົກລະດັບສະພາການຄ້າ ແລະ ອຸດສາຫະກຳແຫ່ງຊາດ ໃຫ້ເປັນອົງການຈັດຕັ້ງສູງສຸດຂອງທາງພາກທຸລະກິດ, ເຮັດໜ້າທີ່ເປັນຂົວຕໍ່ທີ່ເຂັ້ມແຂງລະຫວ່າງພາກລັດ ແລະ ພາກທຸລະກິດ, ການຂະຫຍາຍໜ້າທີ່ ແລະ ຂອບເຂດສິດ ໃນການກຳນົດຂອບເຂດສິດ ແລະ ໜ້າທີ່ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ອົງການຈັດຕັ້ງ ມີພາລະບົດບາດສູງຂຶ້ນໃນສັງຄົມ ແລະ ສາມາດປັບຕົວໃຫ້ທັນກັບການປ່ຽນແປງຂອງເສດຖະກິດໂລກ, ກົນໄກທາງດ້ານສະມາຊິກ, ຄົ້ນຄວ້າຄວາມເໝາະສົມໃນການກຳນົດໃຫ້ຫົວໜ່ວຍທຸລະກິດຂະໜາດໃຫຍ່ເຂົ້າເປັນສະມາຊິກແບບບັງຄັບ ແລະ ການສ້າງມາດຕະການຈູງໃຈໃຫ້ແກ່ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຫຼື MSME ເຂົ້າຮ່ວມຢ່າງກວ້າງຂວາງ, ການຄຸ້ມຄອງສະມາຄົມເສດຖະກິດ, ປຶກສາຫາລືກ່ຽວກັບການນຳເອົາສະມາຄົມເສດຖະກິດຕ່າງໆ ໃຫ້ມາເຄື່ອນໄຫວພາຍໃຕ້ການຄຸ້ມຄອງຂອງທາງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ເພື່ອເປັນຄວາມເປັນເອກະພາບກັນໃນການຊີ້ນຳນຳພາ ແລະ ການກຳນົດອົງການຄຸ້ມຄອງ ເພື່ອຊອກຫາຮູບແບບຂອງການຄຸ້ມຄອງທີ່ເໝາະສົມ, ເຮັດໃຫ້ການບໍລິຫານງານນັ້ນມີຄວາມໂປ່ງໃສ, ຄ່ອງຕົວ ແລະ ມີປະສິດທິຜົນສູງສຸດ. ໃນວັນທີ 13 ກຸມພາ 2026 ທີ່ສຳນັກງານອົງການກວດສອບແຫ່ງລັດ, ທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ໄດ້ຮັບຕ້ອນການມາຢ້ຽມຢາມ ແລະ ເຮັດວຽກຂອງ ດຣ. ນາງ ອິສມາ ຢາຕູນ ປະທານອົງການກວດສອບແຫ່ງອິນໂດເນເຊຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມລາວ. ການເດີນທາງມາຢ້ຽມຢາມ ແລະ ເຮັດວຽກຂອງ ດຣ. ນາງ ອິສມາ ຢາຕູນ ໃນຄັ້ງນີ້ ຖືເປັນຂີດໝາຍທີ່ສຳຄັນໃນການປະກອບສ່ວນເຂົ້າໃນການເສີມສ້າງ ແລະ ຄວາມເອົາໃຈໃສ່ໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອອັນດີນຳກັນລະຫວ່າງສອງປະເທດຂອງພວກເຮົາ, ເຊິ່ງເປັນປີທີສອງຂອງປະເທດທີ່ມີສາຍພົວພັນການທູດຄົບຮອບ 69 ປີ, 30 ສິງຫາ 1975 ຫາ 30 ສິງຫາ 2026. ການມາເຄື່ອນໄຫວຢ້ຽມຢາມໃນຄັ້ງນີ້, ປະທານສະພາກວດສອບແຫ່ງອິນໂດເນເຊຍ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມພົບປະສອງຝ່າຍກັບປະທານອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມດຽວກັນນັ້ນ, ໄດ້ຈັດກອງປະຊຸມຖອດຖອນບົດຮຽນດ້ານວິຊາການໃນຫົວຂໍ້ ການເຂົ້າເຖິງຂໍ້ມູນການກວດສອບຢູ່ຂັ້ນສູນກາງ ແລະ ທ້ອງຖິ່ນ ບົນພື້ນຖານຜັນຂະຫຍາຍແຜນການຮ່ວມມືສອງຝ່າຍ ແລະ ບົດບັນທຶກຄວາມເຂົ້າໃຈ MOU ຂອງອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບສະພາກວດສອບແຫ່ງອິນໂດເນເຊຍ. ໃນໂອກາດການພົບປະ ແລະ ເຮັດວຽກຮ່ວມກັນໃນຄັ້ງນີ້, ອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບສະພາກວດສອບແຫ່ງອິນໂດເນເຊຍ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານຂອງແຕ່ລະຝ່າຍໃຫ້ຮັບຊາບ ແລະ ທົບທວນຄືນຜົນສຳເລັດໃນການຮ່ວມມືໃນໄລຍະຜ່ານມາ ແລະ ສະເໜີທິດທາງການຮ່ວມມືສອງຝ່າຍ ເພື່ອເປັນການສ້າງຄວາມເຂັ້ມແຂງໃຫ້ທັງສອງອົງການກວດສອບແຫ່ງລັດ ຄື ສືບຕໍ່ພົບປະຢ້ຽມຢາມຢ່າງເປັນປົກກະຕິ ເພື່ອແລກປ່ຽນບົດຮຽນເຊິ່ງກັນແລະກັນ ຕາມແຜນກິດຈະກຳຮ່ວມມືສອງຝ່າຍ 2025 ຫາ 2026, ລົງເລິກການຮ່ວມມືດ້ານວິຊາການສອງຝ່າຍ ຄື ວຽກງານການຄວບຄຸມຄຸນນະພາບການກວດສອບ, ສືບຕໍ່ຊຸກຍູ້ ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ. ງານວາງສະແດງສິນຄ້າຄັ້ງທີ 29 ຂອງເມືອງນາຊາຍທອງປະຈຳປີ 2026 ໄດ້ເລີ່ມແຕ່ວັນທີ 12 ຫາ 16 ກຸມພາ 2026 ໄດ້ມີຮ້ານຄ້າເຂົ້າຮ່ວມງານວາງສະແດງ ແລະ ຂາຍສິນຄ້າຈຳນວນ 355 ຮ້ານ. ງານວາງສະແດງສິນຄ້າໄດ້ຈັດຂຶ້ນໃນວັນທີ 12 ກຸມພາ 2026 ທີ່ບ້ານແຈ້ງສະຫວ່າງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ເຂົ້າຮ່ວມມີທ່ານ ທະວີໄຊ ເໝົາຊົມພູ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີຫົວໜ້າພະແນກການອຳນວຍການປົກຄອງເມືອງ, ຜູ້ປະກອບການທຸລະກິດ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີ, ຄະນະຮັບຜິດຊອບຈັດງານໄດ້ຂຶ້ນລາຍງານສະພາບການກະກຽມງານ, ເຊິ່ງໄດ້ຍົກໃຫ້ເຫັນຄວາມເປັນມາໃນການຈັດງານຕະຫຼາດນັດໃນຄັ້ງນີ້. ເມືອງນາຊາຍທອງມີທັງໝົດ 54 ບ້ານ, ມີຫົກກຸ່ມ ແລະ ມີປະຊາກອນ 92,000 ກວ່າຄົນ, ເປັນເມືອງທີ່ມີເນື້ອທີ່ທຳການຜະລິດທີ່ກວ້າງຂວາງ, ມີລະບົບຊົນລະປະທານໃຫຍ່ນ້ອຍ 16 ແຫ່ງ, ເຊິ່ງກາຍເປັນທ່າແຮງໃນການພັດທະນາເສດຖະກິດຂອງເມືອງໃຫ້ຂະຫຍາຍຕົວໃນແຕ່ລະດ້ານ, ເຊິ່ງສະແດງອອກໃຫ້ເຫັນເຖິງການປະກອບອາຊີບຂອງປະຊາຊົນ, ສ່ວນໃຫຍ່ແມ່ນຊາວກະສິກອນ ກວມເອົາ 75%. ດັ່ງນັ້ນ, ຈຶ່ງສາມາດເວົ້າໄດ້ວ່າ ເມືອງນາຊາຍທອງ ເປັນເມືອງອູ່ເຂົ້າອູ່ປາ, ຜະລິດສະບຽງອາຫານໃຫ້ນະຄອນຫຼວງວຽງຈັນ, ໂດຍສະເພາະສິນຄ້າກະສິກຳມີ ໄກ່, ໄຂ່, ເຂົ້າ, ຊີ້ນ, ປາ, ຜັກ, ສິນຄ້າຫັດຖະກຳ ແລະ ສິນຄ້າອື່ນໆ. ນອກຈາກນີ້ຍັງມີໂຮງຊ່າງຫັດຖະກຳ, ໂຮງງານອຸດສາຫະກຳ, ຜະລິດຕະພັນປຸງແຕ່ງກະສິກຳ ແລະ ຕະຫຼາດທີ່ເປັນບ່ອນຊື້ຂາຍຜະລິດຕະພັນຂອງປະຊາຊົນ, ຮ້ານຄ້າຍົກຍ່ອຍ, ສູນພັດທະນາ ແລະ ບໍລິການດ້ານການກະເສດ ຫ້ວຍຊອນ, ຫ້ວຍຊົວ, ສິນຄ້າໂອດອບ, ຫົວໜ່ວຍ SME ຜະລິດເປັນສິນຄ້າ, ທະນາຄານ, ສະຖາບັນການເງິນຈຸລະພາກ, ສະຖານທີ່ທ່ອງທ່ຽວທຳມະຊາດ, ສວນວັດທະນະທຳບັນດາເຜົ່າ ແລະ ສິນຄ້າທ່າແຮງ ທີ່ເຮັດໃຫ້ເມືອງນາຊາຍທອງຂະຫຍາຍຕົວຢ່າງຕໍ່ເນື່ອງ. ການຈັດງານຕະຫຼາດນັດໃນຄັ້ງນີ້ ເປັນການສ້າງເງື່ອນໄຂອຳນວຍຄວາມສະດວກໃຫ້ຊາວກະສິກອນ, ຊາວຊ່າງຫັດຖະກຳ, ໂຮງງານອຸດສາຫະກຳ, ຫົວໜ່ວຍທຸລະກິດຂະໜາດຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ພາຍໃນເມືອງ ແລະ ຕ່າງເມືອງ ໄດ້ນຳເອົາສິນຄ້າຂອງຕົນມາວາງສະແດງ ແລະ ຂາຍໃນງານຕະຫຼາດນັດຄັ້ງວັນທີ 29 ປະຈຳປີ 2026. ຈຸດປະສົງເພື່ອກະຕຸ້ນຊຸກຍູ້ ແລະ ສົ່ງເສີມການຜະລິດທາງດ້ານກະສິກຳ, ອຸດສາຫະກຳ ແລະ ຫັດຖະກຳຂອງປະຊາຊົນ, ກົມກອງລວມໝູ່, ຫົວໜ່ວຍທຸລະກິດຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃຫ້ມີການພັດທະນາຜະລິດຕະພັນຂອງຕົນໃຫ້ມີຄຸນນະພາບ, ມີມາດຕະຖານສາກົນ ເພື່ອຈຳໜ່າຍພາຍໃນ ແລະ ຕ່າງປະເທດ, ເພື່ອເປີດກວ້າງດ້ານການຕະຫຼາດ, ການຄ້າ, ການບໍລິການ ແລະ ການທ່ອງທ່ຽວ ແບບປະສົມປະສານກັບວິຖີຊີວິດຂອງປະຊາຊົນບັນດາເຜົ່າ ແລະ ເສີມຂະຫຍາຍຖານການຜະລິດພາຍໃນໃຫ້ນັບມື້ເຂັ້ມແຂງເທື່ອລະກ້າວ, ເພື່ອຊຸກຍູ້ ແລະ ສົ່ງເສີມຫົວໜ່ວຍທຸລະກິດໃຫ້ມີການຕິດກາໝາຍ ໂດຍຖືເອົາໜຶ່ງບ້ານໜຶ່ງຜະລິດຕະພັນ, ໜຶ່ງເມືອງບໍ່ໃຫ້ຫຼຸດຫ້າຜະລິດຕະພັນ ເພື່ອຊຸກຍູ້ ແລະ ສົ່ງເສີມຜູ້ປະກອບການຂະໜາດຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ໃຫ້ມີບ່ອນຈຳໜ່າຍສິນຄ້າ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອສ້າງຄວາມສາມາດໃຫ້ພາກທຸລະກິດຮູ້ນຳໃຊ້ພູມປັນຍາຂອງປະຊາຊົນບັນດາເຜົ່າ ສ້າງຜະລິດຕະພັນໃຫ້ກາຍເປັນສິນຄ້າ, ເປັນການເຕົ້າໂຮມຄວາມສາມັກຄີ ແລະ ຖອດຖອນບົດຮຽນດ້ານເຕັກນິກວິຊາການຂອງຜູ້ປະກອບການ, ຊາວກະສິກອນຜູ້ທຳການຜະລິດ, ຊາວຊ່າງຫັດຖະກຳ, ອຸດສາຫະກຳ, ສິນຄ້າໂອດອບ ແລະ ຫົວໜ່ວຍທຸລະກິດຂະໜາດຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃຫ້ເປັນຂະບວນກວ້າງຂວາງ. ງານຕະຫຼາດນັດວາງສະແດງຂາຍສິນຄ້າຄັ້ງທີ 29 ປະຈຳປີ 2026 ເລີ່ມແຕ່ວັນທີ 12 ຫາ 16 ກຸມພາ 2026 ໄດ້ມີຮ້ານຄ້າເຂົ້າຮ່ວມວາງສະແດງ ແລະ ຂາຍສິນຄ້າຈຳນວນ 355 ຮ້ານ ເປັນຕົ້ນ ກົມກອງລວມໝູ່ ແລະ ຫ້ອງການອ້ອມຂ້າງເມືອງ ມີ 10 ຮ້ານ, ຜະລິດຕະພັນສິນຄ້າໂອດອບພາຍໃນເມືອງມີຫົກຮ້ານ, ຄອບຄົວຕົວແບບ ຜະລິດຕະພັນສິນຄ້າດ້ານຕ່າງໆ ມີ 50 ຮ້ານ, ຜົນຜະລິດຂອງປະຊາຊົນພາຍໃນເມືອງ 54 ບ້ານ ມີ 54 ຮ້ານ, ໂຮງຈັກໂຮງງານ, ໂຮງຊ່າງຫັດຖະກຳ ມີ 13 ຮ້ານ. ນອກນັ້ນຍັງມີຫົວໜ່ວຍບໍລິສັດ ແລະ ຕົວແທນຈຳໜ່າຍສິນຄ້າຜະລິດຕະພັນຈາກບັນດາເມືອງອ້ອມຂ້າງ ແລະ ແຂວງຈຳນວນໜຶ່ງ ເຂົ້າມາວາງສະແດງ ແລະ ຂາຍ, ໄດ້ມີຈຳນວນທັງໝົດ 355 ຮ້ານທີ່ເຂົ້າຮ່ວມໃນງານວາງສະແດງຄັ້ງນີ້. ຈະພາທ່ານຜູ້ຊົມໄປເບິ່ງກິດຈະກຳເນື່ອງໃນໂອກາດຂອງການຈັດງານມະຫະກຳບຸນຊ້າງປະຈຳປີ 2026 ຢູ່ທີ່ແຂວງໄຊຍະບູລີ. ໃນມື້ວັນທີ 13 ກຸມພາທີ່ຜ່ານມາ ກໍມີພິທີໃສ່ບາດເພື່ອເປັນສິລິມຸງຄຸນ ໂດຍມີບັນດາການນຳພັກລັດ ພ້ອມທັງຂະແໜງການຕ່າງໆ, ພະນັກງານ, ປະຊາຊົນ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມຢ່າງໜາແໜ້ນ. ໃຫ້ກຽດເຂົ້າຮ່ວມງານມີພະສົງສາມະເນນ, ການນຳຂັ້ນສູງພາຍໃນແຂວງ ແລະ ມວນຊົນທີ່ມາຈາກຫຼາຍແຂວງ ເພື່ອຮ່ວມພິທີໃສ່ບາດຢ່າງຄັບຄາໜາແໜ້ນ. ທ່ານ ເພັງນິລັນ ຄຳພັນເພັງ ເລຂາພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ ໄດ້ຂຶ້ນໄຕ້ທຽນ ແລະ ຫຼັນຄ້ອງ ກ່ອນດຳເນີນພິທີທາງສາສະໜາ. ການຈັດພິທີໃສ່ບາດໃນຄັ້ງນີ້ ບໍ່ພຽງແຕ່ເປັນການສືບສານປະເພນີອັນດີງາມຂອງຊາວລາວ, ແຕ່ຍັງເປັນການສະທ້ອນເຖິງຄວາມສັດທາໃນພຸດທະສາສະໜາ ແລະ ຄວາມສາມັກຄີຂອງຊຸມຊົນ. ທ່ານ ດວງຕາ ໄຊບຸດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ໄດ້ກ່າວວ່າ ການໃສ່ບາດຄັ້ງນີ້ເພື່ອອຸທິດສ່ວນບຸນກຸສົນເຖິງບັນພະບຸລຸດຂອງຊ້າງ, ຄວານຊ້າງທີ່ໄດ້ລ່ວງລັບໄປແລ້ວ. ເຊິ່ງບຸນຊ້າງປີນີ້ກໍພວກເຮົາໄດ້ມີຫຼາຍກິດຈະກຳເນາະ ເປັນຕົ້ນກໍແມ່ນກິດຈະກຳໃນການແລ່ນມາລາທອນ ເພື່ອປຸກລະດົມກອງທຶນເພື່ອໃຫ້ອາຫານຊ້າງ ແລ້ວກໍກິດຈະກຳຕະຫຼາດນັດ, ກິດຈະກຳ ປະກວດທິດາໃນງານບຸນຊ້າງ ແລ້ວກໍອັນສຳຄັນມື້ເປີດວັນທີ 14 ມື້ອື່ນນີ້ ກໍຖືວ່າແມ່ນຊິໄດ້ມີລາຍການແຫ່ຂະບວນຂອງກ້ອນປະຊາຊົນບັນດາເຜົ່າຊາວໄຊຍະບູລີແປດເຜົ່າ ແລ້ວກໍແມ່ນການແຫ່ກ້ອນກຳລັງແຕ່ລະເມືອງ 11 ເມືອງ ແລ້ວກໍແຫ່ໂລໂກ້ມະຫະກຳບຸນຊ້າງ. ອັນສຳຄັນແມ່ນໄດ້ເອີ້ນວ່າແຫ່ຂະບວນຊ້າງ ເຊິ່ງມີຊ້າງທັງໝົດເຖິງ 50 ໂຕ. ເປັນຫຍັງຈຶ່ງວ່າເອົາ 50 ໂຕ? ຍ້ອນວ່າກົງກັບວັນຊາດຄົບຮອບ 50 ປີພໍດີ. ດັ່ງນັ້ນໃນໂອກາດຈັດງານບຸນຊ້າງປີ 2026 ນີ້ ເຊິ່ງເປັນຄັ້ງທີ 19 ໃນນາມປະທານອົງການປົກຄອງແຂວງ ໃນນາມປະທານບຸນຊ້າງ ຂ້າພະເຈົ້າຂໍເຊີນຊວນບັນດາທ່ານແຂກທັງພາຍໃນ ແລະ ຕ່າງປະເທດ ມາທ່ອງທ່ຽວງານມະຫະກຳບຸນຊ້າງແຂວງໄຊຍະບູລີປະຈຳປີ 2026 ນີ້ ເຊິ່ງພາຍຫຼັງຈັດມື້ອື່ນແລ້ວ ພວກເຮົາຍັງຈະສືບຕໍ່ມີລາຍການທ່ອງທ່ຽວຫຼາຍບ່ອນຢູ່ໄຊຍະບູລີ. ພວກເຮົາທ່ອງທ່ຽວຊ້າງພູແຄນ, ທ່ອງທ່ຽວຕິດພັນກັບວິຖີຊ້າງຢູ່ອ່າງນ້ຳຕຽນ ແລ້ວກໍທ່ອງທ່ຽວວັດສີບຸນເຮືອງບ້ານໃຫຍ່, ທ່ອງທ່ຽວວັດພູທອກ ແລະ ກິດຈະກຳຕ່າງໆ ຫຼາຍກິດຈະກຳ. ອັນສຳຄັນຖືວ່າແມ່ນວັນທີ 15 16 ຊິມີການຂີ່ຊ້າງ ເອີ້ນວ່າແມ່ນອ້ອມເທດສະບານເມືອງໄຊຍະບູລີ. ງານມະຫະກຳບຸນຊ້າງເປັນງານປະເພນີທີ່ສຳຄັນຂອງແຂວງໄຊຍະບູລີ ທີ່ສະແດງເຖິງຄວາມຜູກພັນລະຫວ່າງຄົນກັບຊ້າງ, ເຊິ່ງເປັນສັນຍະລັກຄູ່ບ້ານຄູ່ເມືອງມາດົນນານ. ການຈັດພິທີໃສ່ບາດໃນໂອກາດນີ້, ມວນຊົນທີ່ເຂົ້າຮ່ວມຕ່າງກໍມີຄວາມພາກພູມໃຈ ແລະ ກໍໄດ້ຮ່ວມງານໃນທຸກໆປີ. ຂ້າພະເຈົ້າໄດ້ມາຮ່ວມງານອັນນີ້ກໍເປັນ ບໍລິສັດວິໄລພອນ ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ສຸດ 10 ລ້ານກີບ ເພາະວ່າມັນເປັນການອະນຸລັກຮັກສາຮີດຄອງປະເພນີ 6 ລ້ານກີບ ວັດທະນະທຳຂອງລາວ. ຈັ່ງຊັ້ນຖືວ່າພວກເຮົາຍັງຈະໄດ້ສືບຕໍ່ອະນຸລັກຮັກສາຊ້າງນີ້ໃຫ້ມັນໄດ້ຢູ່ຄູ່ກັບບ້ານກັບເມືອງຂອງເຮົາໄປ. ທຸກໆປີເຮົາຈະໄດ້ມາຕັກບາດຢູ່ທີ່ງານຊ້າງບ່ອນນີ້ ເຊິ່ງຂ້າພະເຈົ້າມີໃນການຄວາມເຄົາລົບນັບຖື ແລະ ຖືວ່າເປັນງານຊ້າງ ເປັນບຸນອັນຍິ່ງໃຫຍ່ ແລະ ເປັນຮີດຄອງປະເພນີຂອງແຂວງໄຊຍະບູລີເຮົາ. ນີ້ເປັນອີກກິດຈະກຳທີ່ສຳຄັນໃນການສືບທອດຮີດຄອງປະເພນີອັນດີງາມ ທີ່ສະແດງເຖິງຄວາມຮູ້ບຸນຄຸນ, ຄວາມຜູກພັນ ແລະ ວິທີການດຳລົງຊີວິດທີ່ຕິດພັນກັບຊ້າງ. ໃນງານມະຫະກຳບຸນຊ້າງປີ 2026 ຈັດຂຶ້ນເປັນຄັ້ງທີ 19 ແລະ ໄດ້ກຳນົດເອົາວັນທີ 14 ກຸມພາ ເປັນມື້ເປີດງານທາງການ. ມີຊ້າງເຂົ້າຮ່ວມທັງໝົດ 50 ໂຕ, ມີ 21 ການສະແດງຂອງຊ້າງ ພ້ອມກັບກິດຈະກຳອື່ນໆ. ແຂວງໄຊຍະບູລີເປັນແຂວງໜຶ່ງທີ່ມີປະຫວັດສາດອັນຍາວນານ, ເຊິ່ງປະຊາຊົນນຳໃຊ້ຊ້າງຕິດພັນກັບການດຳລົງຊີວິດ ເພື່ອເປັນການອະນຸລັກປົກປ້ອງຮັກສາຊ້າງໃຫ້ມີຄວາມຍືນຍົງ. ທ່ານຜູ້ຊົມ, ໃນງານບຸນມະຫະກຳບຸນຊ້າງປະຈຳປີ 2026 ພະແນກກະສິກຳ ແລະ ສິ່ງແວດລ້ອມກໍມີມາດຕະການດ້ານຄວາມປອດໄພ ແລະ ການອະນຸລັກຊ້າງ. ທ່ານປະລິນຍາເອກ ສົມພັນ ແພງສີດາ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ແຂວງໄຊຍະບູລີ ໄດ້ໃຫ້ຮູ້ວ່າ ຊ້າງຕິດພັນກັບການດຳລົງຊີວິດຂອງປະຊາຊົນ, ເຊິ່ງໃນເມື່ອກ່ອນຊ້າງເປັນພາຫະນະທີ່ສຳຄັນ ຕິດພັນທຸກຂະບວນ, ບໍ່ວ່າຈະເປັນການຂົນສົ່ງສິນຄ້າ, ການລຳລຽງອາຫານ ແລະ ວຽກງານອື່ນໆ. ເພື່ອເປັນການອະນຸລັກປົກປັກຮັກສາຊ້າງໃຫ້ມີຄວາມຍືນຍົງ ແລະ ເຂົ້າຮ່ວມງານມະຫະກຳບຸນຊ້າງໃນທຸກໆປີ, ເພື່ອເປັນການສືບທອດຮີດຄອງປະເພນີ, ຈຶ່ງໄດ້ຈັດໃຫ້ມີບຸນຊ້າງນັບແຕ່ປີ 2007 ເປັນຕົ້ນມາ ແລະ ມາຮອດປີ 2024 ລັດຖະບານໄດ້ຍົກງານບຸນປະເພນີບຸນຊ້າງໃນລະດັບແຂວງຂຶ້ນເປັນງານມະຫະກຳບຸນຊ້າງໃນລະດັບຊາດ ແລະ ໜ່ວຍງານທີ່ກ່ຽວຂ້ອງກໍມີມາດຕະການດ້ານຄວາມປອດໄພ ແລະ ການອະນຸລັກຊ້າງໃນງານມະຫະກຳບຸນຊ້າງ. ເນາະ ສະນັ້ນຕໍ່ກັບວຽກງານການຄຸ້ມຄອງຄວາມປອດໄພເນາະ ແລະ ການຄຸ້ມຄອງອະນຸລັກຊ້າງນີ້ ຕໍ່ກັບຄວາມປອດໄພນີ້ ເຊິ່ງວ່າພາຍຫຼັງທີ່ພວກເຮົາໄດ້ຮັບການມອບໝາຍຈາກຂັ້ນເທິງ ພວກເຮົາໄດ້ມີການແຕ່ງຕັ້ງຄະນະກຳມະການເນາະ ຄະນະກຳມະການເອີ້ນວ່າເປັນການຄຸ້ມຄອງການຮັກສາສຸຂະພາບຊ້າງ ໂດຍແມ່ນຂະແໜງລ້ຽງສັດ ແລະ ການປະມົງເນາະ ເປັນຜູ້ສ້າງແຜນເພື່ອຈັດຫາອຸປະກອນເຄື່ອງມືຮັບໃຊ້ທີ່ຈຳເປັນ ຢາທາງສັດຕະວະແພດເນາະ ເພື່ອມາຮັບໃຊ້. ນອກຈາກນັ້ນກໍໄດ້ສົມທົບກັບພາກສ່ວນອື່ນໆ ທີ່ມາຊ່ວຍພວກເຮົາ ໂດຍສະເພາະກໍແມ່ນທາງກົມລ້ຽງສັດ ແລະ ການປະມົງ, ທາງກົມປ່າໄມ້, ແລະກະທາງສູນອະນຸລັກຊ້າງນ້ຳຕຽນ, ທາງສູນອະນຸລັກສັດ ແລະ ສິ່ງແວດລ້ອມ ແລະກະສູນມູນນິທິອະນຸລັກຊ້າງ ແລະກະສິ່ງແວດລ້ອມຂອງລາຊະອານາຈັກໄທ ແລະກະບໍລິສັດອິດສະລາວາຍເນາະ. ເຊິ່ງວ່ານອກຈາກນີ້ ພວກເຮົາກະຍັງໄດ້ມີການກະກຽມໃຫ້ແກ່ການ ເອີ້ນວ່າຮັບມື ຫຼືວ່າຕອບໂຕ້ກໍລະນີເກີດຊ້າງ ຄືຊ້າງເພດຜູ້ ມັນຍ້ອຍ ຫຼືວ່າເຂົາເອີ້ນວ່າມັນຕົກມັນເນາະ. ພວກເຮົາກະໄດ້ມີສັດຕະວະແພດ ຫຼືວ່າມີຄະນະກຳມະການພວກເຮົານີ້ໄດ້ມີການດູແລຮັກສາ. ທ່ານຍັງໃຫ້ຮູ້ຕື່ມອີກວ່າ ນິຕິກຳໃນການອະນຸລັກຊ້າງແມ່ນໄດ້ຈັດຕັ້ງໃຫ້ມີສູນອະນຸລັກຊ້າງສາມສູນ ຄືສູນອະນຸລັກຊ້າງນ້ຳຕຽນ, ສູນອະນຸລັກສັດ ແລະ ສິ່ງແວດລ້ອມ ແລະ ບໍລິສັດພັດທະນາການທ່ອງທ່ຽວເຊໂນລາວ. ເຊິ່ງງານຄັ້ງນີ້ຍັງມີການຝັງໄມໂຄຣຊິບຊ້າງ ແລະ ຂຶ້ນທະບຽນຊ້າງໂດຍບໍ່ເສຍຄ່າ. ປັດຈຸບັນທົ່ວແຂວງໄຊຍະບູລີມີຊ້າງທັງໝົດ 206 ໂຕ, ຊ້າງແມ່ 134 ໂຕ ແລະ ມີຊ້າງທີ່ອາໄສຢູ່ຂອບເຂດປ່າສະຫງວນແຫ່ງຊາດນ້ຳປຸຍ ມີປະມານ 100 ໂຕ. ຜູ້ຕາງໜ້າການນຳພາກລັດ ພ້ອມດ້ວຍບັນດາອົງການຈັດຕັ້ງຕ່າງໆ ໄດ້ໄປວາງພວງມາລາເພື່ອໄວ້ອາໄລເຖິງພັນເອກ ລາດສະຫວັງ ວົງພະຈັນ ອະດີດພະນັກງານປະຕິວັດທີ່ມີຄຸນງາມຄວາມດີຕໍ່ພາລະກິດປະຕິວັດປົດປ່ອຍຊາດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຕໍ່ການຈາກໄປໂດຍບໍ່ມີວັນກັບຄືນມາຂອງສະຫາຍພັນເອກ ລາດສະຫວັງ ວົງພະຈັນ ອະດີດພະນັກງານປະຕິວັດທີ່ມີຄຸນງາມຄວາມດີຕໍ່ພາລະກິດປະຕິວັດປົດປ່ອຍຊາດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເພິ່ນເປັນອະດີດກຳລັງກອງຮ້ອຍລາຊະວົງ, ອະດີດພະນັກງານຫ້ອງວ່າການສູນກາງພັກ, ອະດີດຄະນະສະຫະກອນສູນກາງ, ອະດີດຫົວໜ້າກົມຊາຍແດນສຳນັກງານນາຍົກລັດຖະມົນຕີ, ອະດີດຄະນະອຳນວຍການໂຮງຮຽນທິດສະດີການເມືອງຊັ້ນສູງພາກລັດ, ອະດີດພະນັກງານບຳນານສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ສະຫາຍພັນເອກ ລາດສະຫວັງ ວົງພະຈັນ ເກີດເມື່ອວັນທີ 25 ທັນວາ 1925 ໃນຄອບຄົວຊາວນາ ທີ່ບ້ານດ່ານຮາວ, ຕາແສງດ່ານຮາວ, ເມືອງຊຽງຄໍ້, ແຂວງຫົວພັນ. ເປັນບຸດຂອງທ້າວໝື່ນຈັນ ແລະ ນາງໄມ, ມີເອື້ອຍນ້ອງຄີງນຳກັນສາມຄົນ. ສະຫາຍໄດ້ສ້າງຄອບຄົວກັບນາງໄມບົວ ວົງພະຈັນ, ມີລູກນຳກັນສີ່ຄົນ, ຍິງສອງຄົນ. ປັດຈຸບັນຢູ່ບ້ານທ່າງ່ອນ, ເມືອງໄຊທານີ, ນະຄອນຫຼວງວຽງຈັນ. ຍ້ອນເຫັນໄດ້ເຖິງຄວາມໂຫດຮ້າຍປ່າເຖື່ອນຂອງພວກຈັກກະພັດທີ່ມີຕໍ່ປະຊາຊົນລາວບັນດາເຜົ່າ ແລະ ເຫັນໄດ້ທວນໄຟປະຕິວັດຈາກຂະບວນການຊາວໜຸ່ມປະຕິວັດຮັກຊາດ, ສະຫາຍຈຶ່ງໄດ້ຕັດສິນໃຈເຂົ້າຮ່ວມການປະຕິວັດ, ເຊິ່ງໄດ້ເຂົ້າເປັນທະຫານກອງຮ້ອຍລາຊະວົງ ກອງທັບປົດປ່ອຍປະຊາຊົນລາວ ໃນວັນທີ 1 ມັງກອນ 1949 ແລະ ເຂົ້າເປັນສະມາຊິກພັກສົມບູນ ພັກປະຊາຊົນປະຕິວັດລາວ ໃນວັນທີ 12 ທັນວາ 1956. ຕະຫຼອດການເຄື່ອນໄຫວປະຕິບັດໜ້າທີ່ວຽກງານທີ່ການຈັດຕັ້ງມອບໝາຍໃຫ້, ເຖິງຈະຢູ່ໃນຖານະ ແລະ ໜ້າທີ່ໃດກໍຕາມ, ສະຫາຍພັນເອກ ລາດສະຫວັງ ວົງພະຈັນ ກໍໄດ້ສະແດງອອກຢ່າງຈະແຈ້ງເຖິງທາດແທ້ມູນເຊື້ອ ແລະ ມານະຈິດໃຈອັນເດັດດ່ຽວ, ຮັກສາມູນເຊື້ອຂອງນັກຮົບປະຕິວັດ. ສະຫາຍເປັນພະນັກງານປະຕິວັດທີ່ແທ້ຈິງ, ເຊິ່ງຍາມໃດກໍຍຶດໝັ້ນໃນຄວາມຈົງຮັກພັກດີ ແລະ ມີຄວາມຮັບຜິດຊອບສູງຕໍ່ພັກ, ຕໍ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ພິທີຊາປະນະກິດສົບຂອງສະຫາຍພັນເອກ ລາດສະຫວັງ ວົງພະຈັນ ໄດ້ຈັດຂຶ້ນທີ່ວັດປ່າທ່າງ່ອນ, ເມືອງໄຊທານີ, ນະຄອນຫຼວງວຽງຈັນ, ເຊິ່ງມີຜູ້ຕາງໜ້າການນຳພັກລັດ ພ້ອມດ້ວຍບັນດາອົງການຈັດຕັ້ງຕ່າງໆເຂົ້າຮ່ວມ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.